ອະທິບາຍລະອຽດທຸກຟັງຊັນໃນ XR Trade ນຳໃຊ້ແນວໃດ ແລະ ມີຫຍັງແດ່ໃນ XR Trade. ດຽວໃນວິດີໂອນີ້ຊິມາອະທິບາຍໃຫ້ຄົບຈົບໃນວິດີໂອນີ້ເລີຍ. ກ່ອນອື່ນກະສະບາຍດີທຸກໆຄົນເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງ DMN Page ເນາະ, ເຊິ່ງມື້ນີ້ຊິມາອະທິບາຍເນາະ ຟັງຊັນ ແລ້ວກະ ອິນດິເຄເຕີ ຫຼືວ່າປຸ່ມຟັງຊັນທຸກໆຢ່າງໃນ XR Trade ເນາະ ມີຫຍັງແດ່ເນາະ. ເຮົາເລີ່ມຈາກໜ້າຕ່າງໂຕນີ້ກ່ອນເນາະ, ໜ້າຕ່າງໂຕນີ້ເຮົາເຂົ້າມານີ້ ມັນກະຈະມີໜ້າຕ່າງໂຕນີ້ເນາະ. ໂຕນີ້ກະຄືຟັງຊັນໃນການເຮັດທຸລະກຳເນາະ, ເຮົາຈະຄາດການໄປທາງທິດທາງໃດ ທາງເຊລ ຫຼື ທາງບາຍເນາະ. ນີ້ເຮົາກໍສາມາດວິເຄາະເນາະ, ແລ້ວກໍຢູ່ໝ່ອງເຄິ່ງກາງນີ້ເນາະ ເຮົາສາມາດປັບເງິນເນາະ, ນີ້ ມາບວກລົບຫຍັງກໍໄດ້ເນາະ, ນີ້ບວກລົບກັນນີ້ ຄລິກຕາມເລກບວກເລກລົບຢູ່ນີ້ເນາະ, ອັນນີ້ຢາກລົດຈຳນວນເງິນລົງກໍກົດຢູ່ນີ້ເນາະ. ແລະ ຈະມີໂຕຟັງຊັນເນາະ, ຟັງຊັນນີ້ ບໍ່ແມ່ນເນາະ ມີອິນດິເຄເຕີເນາະທຸກຄົນເນາະ. ອິນດິເຄເຕີນີ້ມັນເປັນຕົວຊ່ວຍວິເຄາະເນາະ, ເຮົາມັກຕົວໃດ ເຮົານຳໃຊ້ຕົວໃດ ເຮົາກໍສາມາດເປີດນຳໃຊ້ໄດ້ເລີຍນີ້. ເຮົາກໍສາມາດຫາແລ້ວກໍເປີດນຳໃຊ້ໄດ້ເລີຍເນາະ. ອັນນີ້ເນາະ ປຸ່ມຟັງຊັນຂອງອິນດິເຄເຕີເນາະ, ເຫັນບໍ່? ອັນນີ້ການປັບແຕ່ງຮູບແບບຂອງແທ່ງທຽນເນາະ, ນີ້ ປັບແຕ່ງຮູບແບບຂອງແທ່ງທຽນ, ຢາກປັບໃຫ້ມັນເປັນແນວນີ້ບໍ ໃຫ້ມັນເປັນແທ່ງແນວນີ້ບໍ ເປັນກາບເສັ້ນບໍ ເປັນໄຮ ເປັນໂລບໍ ນີ້ເຮົາກໍປັບໄດ້ເນາະ, ປັບເປັນຕົວອັນນີ້ບໍ ຕົວບາບໍ ຫຼືວ່າແທ່ງທຽນແຄນເດິລສະຕິກຄືເກົ່າບໍ ນີ້ເຮົາກໍສາມາດປັບໄດ້ເນາະ. ອັນນີ້ເປັນທາມເຟຣມເນາະ, ເຊິ່ງທາມເຟຣມມັນຢູ່ 30 ວິນາທີເນາະ. ແລ້ວກໍອັນຕົວນີ້ເນາະ ພວກເຄື່ອງໄມ້ເຄື່ອງມືນີ້ ຄືເຮົານຳໃຊ້ເທຣດດິ້ງວິວເລີຍເນາະ, ຟີໂບ ຫຍັງຕ່າງໆເນາະ ສາມາດໃຊ້ຕີໄດ້ເນາະ. ອັນນີ້ໃຜທີ່ສັ່ງສາມາດນຳໃຊ້ໄດ້. ມີການແຕ້ມເນາະ ເຫັນບໍ່ ລູກປັດເອີຍ ໜັງເພີ່ມໜັງສືເອີຍ ນີ້ ຈຸດໄຮຈຸດໂລ ແມ່ນຫຍັງຊີ້ເນາະ ເຮົາກໍເພີ່ມໄດ້ເນາະ. ແລ້ວການຕໍ່ໄປກໍນີ້ ພວກເຄື່ອງມືຫຍັງຕ່າງໆເນາະ ມີອີໂມຈິ ມີຫຍັງ ມີໄມ້ບັນທັດ ມີເຫຼັກດູດ ມີຫຍັງເນາະ, ທຸກຄົນສາມາດລອງເບິ່ງໄດ້ເນາະ, ລອງເບິ່ງຫາເບິ່ງນຳໃຊ້ໄດ້. ແລ້ວກໍບັດນີ້ເຮົາເຂົ້າມາທີ່ຕົວນີ້ເນາະ, ນີ້ເຮົາເຂົ້າມາຢູ່ທີ່ຟັງຊັນຕົວນີ້ ມັນຈະມີກາບໃຫ້ເຮົາເລືອກເທຣດເນາະ. ຕອນນີ້ກໍມີຫຼາຍກາບເລີຍເນາະ ທາງ XR Trade ເນາະ, BTC ບໍ TRX ບໍ ດອດຄອຍບໍ ແລ້ວກະໂຕຂອງທອງຄຳ. ນີ້ເຮົາກໍສາມາດເບິ່ງແລ້ວກະນຳໃຊ້ໄດ້ເນາະ ເຫັນບໍ່? ແລ້ວບັດນີ້ເຮົາມາສາມຂີດນີ້ເນາະ ມັນຈະມີການຊື້ຂາຍເນາະ, ນີ້ ຊື້ຂາຍ ແລ້ວກະການຊື້ຂາຍນີ້ມັນຈະເປັນປະຫວັດການອອກອໍເດີເຮົາເນາະ, ແລ້ວກະນີ້ຈະມີປະຫວັດການເທຣດຂອງເຮົາ, ເຊິ່ງປະຫວັດນີ້ມັນຈະຂຶ້ນແຕ່ບັນຊີຈິງເນາະ, ບັນຊີເດໂມມັນຈະບໍ່ຂຶ້ນເດີເນາະ. ແລ້ວອັນຕໍ່ໄປນີ້ກໍຄືຕະຫຼາດເນາະ, ເຮົາສາມາດຊື້ສະປອດໄດ້ເນາະ, ເຮົາສາມາດຊື້ສະປອດໃນ BX Trade ໄດ້ເລີຍເນາະທຸກຄົນເນາະ. ອັນນີ້ໃຜມີຫຼຽນກະ ຫຼືວ່າໃຜຢາກເບິ່ງເນາະ, ດຽວຄລິບໜ້າຂ້ອຍມາສອນໃຫ້ວິທີການຊື້ສະປອດໃນ XR Trade ເນາະ. ດຽວໃນຄລິບວິດີໂອໜ້າ ຄອມເມັນມາໃຕ້ວິດີໂອນີ້ ດຽວຂ້ອຍມາເຮັດໃຫ້ເບິ່ງເນາະ ໃນ EP ໜ້າ. ນີ້ເຮົາສາມາດຊື້ສະປອດເນາະ, ມີທຸກຫຼຽນທີ່ເປັນຕົ້ນໆເລີຍເນາະ. ນີ້ ບິດຄອຍບໍ ຫຼຽນດອດຄອຍ ຊິບະອິນຸ ຫຍັງຕ່າງໆນີ້ ມີເນາະທຸກຄົນເນາະ ເຫັນບໍ່? ແລ້ວກໍຕໍ່ໄປຈະເປັນຟັງຊັນຂອງກະເປົາເງິນເນາະ, ເຊິ່ງບັນຊີນີ້ເນາະ ມັນບໍ່ໄດ້ມີຫຼຽນຫຍັງເນາະ. ນີ້ເງິນມີຢູ່ 0.43 ເນາະ, ເຮົາສາມາດເຕີມເງິນ ຖອນເງິນເນາະ. ນີ້ຖອນເງິນພາຍນອກພາຍໃນ, ອັນນີ້ເຮົາກໍສາມາດເຮັດໄດ້. ແລ້ວກໍຈະມີການໂອນຍ້າຍເນາະ, ສະວອບຫຼຽນບໍ ເນີ້ຍ ເອົາບັນຊີຈິງເອົາມາເທຣດບໍ ຕ່າງໆໄດ້. ຈະມີຕົວພັນທະມິດເນາະ, ຕົວພັນທະມິດ ຫຼືວ່າ VIP ນັ້ນເອງ. ນີ້ ເຮົາມີຄອມມິດຊັນ ມີຫຍັງໃຫ້ເນາະ, ເຮົາສາມາດມາເລື່ອນເບິ່ງໄດ້ເນາະ ຫຼືວ່າບໍ່ເຂົ້າໃຈຢູ່ໃສ ຢາກສອບຖາມຢູ່ໃສກະເຂົ້າມາສອບຖາມໄດ້ເນາະ. ໂອເຄ ຕໍ່ໄປເປັນໂປຣໄຟລ໌ເນາະ. ໂປຣໄຟລ໌ນີ້ຈະເປັນຕົວນີ້ເນາະ, ໂປຣໄຟລ໌ນີ້ນະ ເຫັນບໍ່? ຈະມີການຢືນຢັນຕົວຕົນເອີຍ ລະຫັດ 2FA ຫຍັງເອີຍເນາະ. ແລ້ວກະບັດນີ້ກ່ອງຂອງຂວັນເນາະ, ຂອງຂວັນນີ້ເຮົາຈະມີຫຼາຍ ມັນຈະມີຫຼາຍກ່ອງເນາະ. ກ່ອງຕົວນີ້ແມ່ນລັອກອິນ 7 ມື້, ແລ້ວກະຕົວນີ້ແມ່ນ ເນີ້ຍ ເຮົາລັອກອິນ 7 ມື້ເນາະ, ກົດຮັບ ຮັບ ຮັບ 7 ມື້ ເຮົາກໍຈະໄດ້ກ່ອງຂອງຂວັນ ແລ້ວກະຈະມີໂຕຊະນະຫ້າອໍເດີຕິດກັນເນາະ ເຫັນບໍ່? ຕົວນີ້ເຮົາກໍຈະໄດ້ເນາະ, ເຮົາກໍຈະໄດ້ປະມານ 5 ຫຼຽນຫາ 15 ຫຼຽນເນາະ. ເຊິ່ງການອອກອໍເດີນີ້ກະຕ້ອງເປັນ 10 ຫຼຽນ ແລ້ວກະຕ້ອງອອກອໍເດີຕິດກັນເນາະ ກ່ອງໂບນັດນັກເທຣດເນາະ. ອັນນີ້ມັນກະສຸ່ມໃຫ້ປະລິມານການເທຣດຫຼາຍເນາະ ມັນກໍຈະມີກ່ອງສຸ່ມມາໃຫ້. ແລ້ວກະການຕັ້ງຄ່າເນາະ ນີ້ເຮົາສາມາດປ່ຽນພາສາລາວ ພາສາລາວບໍ່ມີເນາະ ມີພາສາໄທ ພາສາອັງກິດ ແລ້ວກະພາສາຈີນ ເກົາຫຼີ ອິນເດຍເນາະ ຍີ່ປຸ່ນ. ເປີດສຽງ ປິດສຽງເນາະ ໃຜບໍ່ມັກການແຈ້ງເຕືອນບໍ ກໍປິດໄດ້ ບໍ່ມັກສຽງກໍປິດໄດ້. ເປີດເປັນໂໝດດາກບໍ ໂໝດຂາວບໍ ໂໝດດຣີມບໍ ເຮົາສາມາດປັບໄດ້ເນາະ. ອັນນີ້ກໍຈະເປັນຟັງຊັນຂອງໂຕ XR Trade ເນາະ ນີ້ XR Trade ມັນກໍຈະມີຟັງຊັນ ແລ້ວກະທຸກປຸ່ມຕາມນີ້ເນາະ. ໃຜທີ່ເປັນມືໃໝ່ກໍສາມາດເບິ່ງຄລິບວິດີໂອນີ້ໄດ້ເລີຍເນາະ. ໃຜທີ່ບໍ່ເຂົ້າໃຈໃສ ດຽວສອບຖາມມາໃຕ້ຄອມເມັນນີ້ໄດ້ເລີຍເນາະ ສຳລັບທຸກຟັງຊັນໃນ XR Trade ເນາະ. ຝາກໄວ້ວິດີໂອນີ້ປະມານນີ້ເນາະ ແລ້ວເຈີກັນໃໝ່ໃນຄລິບວິດີໂອໜ້າ. ໃຜມີຄຳຖາມຫຍັງກະຄອມເມັນມາໃຕ້ກ້ອງວິດີໂອນີ້ໄດ້ເລີຍ.